ບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ. ນ້ອງອຸ່ນກໍຊິມາຈາມຫົວໃຈພີ່ນ້ອງ ຈາມເຄື່ອງໃນ ແລ້ວຈະອອກໄປຍ່າງຂາຍເດີພີ່ນ້ອງເດີ. ຫຼັງຈາກທີ່ໄປສົ່ງລູກມາແຕ່ໂຮງຮຽນແລ້ວຮຽບຮ້ອຍແລ້ວເນາະ ສົ່ງລູກມາແລ້ວຮຽບຮ້ອຍ ແລ້ວກະປ້ອນເຂົ້າພີ່ນ້ອງ ປ້ອນເຂົ້າໂອໂຕ້ ຢ້ານລາວຫິວເຂົ້າ ໂອໂຕ້ກິນເຂົ້າແລ້ວ ອຸ່ນຊື້ອັນນະ ຊື້ອັນອີ່ຫຍັງ ຊື້ສົ້ມຜັກພີ່ນ້ອງ ຊື້ສົ້ມຜັກ ແລ້ວກະຊື້ອັນ ປີ້ງປາ ຊື້ສົ້ມຜັກ ຊື້ປີ້ງປາ. ອຸ່ນເຮັດຕອນໃຫຍ່ໆໄປເລີຍມື້ນີ້ພີ່ນ້ອງ. ແມງວັນກໍປາດໂທ້ ອອກມາແລ້ວກໍຫຶ່ງໆໆຢູ່ໃດ໋. ສັ່ງຖ່ານ ສັ່ງຖ່ານນຳມັນ ປ້າມອນພີ່ນ້ອງ ໃຫ້ເບິ້ນລາວມາສົ່ງ. ເອົາ 10 ສອບມ້ຽນເລີຍ ສັ່ງມື້ກ່ອນຫວ່າງ ຖ່ານສອບໜຶ່ງໄດ້ຢູ່ປະມານ 3 ມື້ພີ່ນ້ອງ ໝົດແລ້ວ. ຕ້ອງຊິໃຫຍ່ໆ ແລ້ວກໍຊິເຮັດໄມ້ 3000 ບາດພີ່ນ້ອງ. ຂະນ້ອຍເພິ່ນເອົາຖ່ານມາສົ່ງ ສັ່ງຖ່ານ 10 ສອບ ສັ່ງເອົາໃຫ້ລາວມາບາດດຽວ ກ່ອນເຮົາພັດສັ່ງຕາມເງິນພີ່ນ້ອງເອີຍ. ສັ່ງມາສອງສອບ ພັດມັນ ລາວມາສົ່ງມັນຂາດນ້ຳມູກນ້ຳມັນ ກໍເລີຍສັ່ງ 10 ສອບບາດດຽວໂລດ. ພີ້ ພີ້ ຢູ່ພີ້ ແມ່ຢູ່ພີ້ລູກ ແມ່ຢູ່ພີ້ ໂຕເອີຍ ແມ່ຢູ່ພີ້ລູກ. ໂຕເອີຍ ເອົາໂຕ. ເພິ່ນກໍຂອບມົກຂອບໃຈ FC ໝົດທຸກຜູ້ທຸກຄົນເດີພີ່ນ້ອງເດີ ທີ່ເປັນຫ່ວງເອົານ້ອງໂອໂຕ້ພີ່ນ້ອງເອີຍ. ໂອໂຕ້ຫາ ຄັນຊິເວົ້າເຖິງລາວຊິເປັນເດັກທີ່ແບບວ່າບໍ່ອັນ ອີ່ຫຍັງ ແລ່ນພາເວີພຸ້ນພາເວີພີ້ຫັ້ນນະ ແຕ່ວ່າເຮົາກໍມີຄວາມລະແວງພີ່ນ້ອງເອີຍ ມີຄວາມລະແວງຢ້ານຫັ້ນນະ ຢ້ານແບບວ່າມື້ໃດມື້ໜຶ່ງລະຈຶດອອກຖະໜົນລະລົດອັນນະ ໂອ້ຍ ພີ່ນ້ອງເອີຍ ອົນນະ ຈະຄິດຢ້ານພີ່ນ້ອງ ຄິດຫ່ວງ ຄິດໄປຄິດມານັ້ນ ຄັນເອົາລູກເປັນຫຍັງໄປ ໂທ້ ພີ່ນ້ອງ ອົນຈັກຊິວ່າແນວໃດຫັ້ນນະ. ແຕ່ວ່າເຮົາກໍຕ້ອງລະແວງລະວັງເອົາ ເບິ່ງເອົາຫັ້ນແຫຼະພີ່ນ້ອງເອີຍ. ຄັນເຮົາມົວແຕ່ສົນໃຈແຕ່ ໂອ້ຍ ຢ້ານແບບ ຢ້ານລູກແລ່ນອອກຖອກອອກທາງ ເພາະວ່າອອໂຕ້ລາວກໍຮູ້ຈັກຢູ່ຫັ້ນນະພີ່ນ້ອງ ລາວແບບລາວຊິຢູ່ລິມຖະໜົນ ແຕ່ລາວຊິບໍ່ໂດດອອກໄປແບບຊີ້ນະ ແຕ່ເຮົາຫາຢ້ານພີ່ນ້ອງ ຢ້ານແບບວ່າມື້ໃດມື້ໜຶ່ງມັນພາດມາ. ຂອບມົກຂອບໃຈໃນຄວາມເປັນຫ່ວງຂອງ FC ເບິດທຸກຜູ້ທຸກຄົນເດີພີ່ນ້ອງເດີ. ອົນກໍລະວັງພີ່ນ້ອງ ເຫັນບໍ່ ເວລາອົນຖ່າຍຄລິບບໍ່ ເວລາອົນນັ້ນເຮັດຫັ້ນເຮັດນີ້ຫັ້ນນະ ຕາອົນຊິລອກແລກລອກແລກນະ ບໍ່ແມ່ນຊັ້ນແນມເບິ່ງລູກຫັ້ນແຫຼະ. ຂອບໃຈພີ່ນ້ອງເອີຍ ຄ່ອຍເຮັດຄ່ອຍໄປ FC ກໍຢາກໃຫ້ເຮັດນັ້ນເຮັດນີ້ຂາຍ ເອົາສ່ຳນີ້ກ່ອນເດີພີ່ນ້ອງເດີ ລອງເອົາສ່ຳນີ້ກ່ອນ ຄ່ອຍໄປ ຖ້າວ່າເຮົາໄດ້ຂາຍຂຶ້ນ ຂາຍຂຶ້ນ ຂາຍຂຶ້ນ ເຮົາຈຶ່ງຂະຫຍັບຂະເຫຍື້ອນພີ່ນ້ອງ ຂະຫຍັບຂະຫຍາຍເນາະ ຂະຫຍັບຂະຫຍາຍອອກພີ່ນ້ອງ. ສ້າງຂາຍໄປ ຄືກຳຫຼອກກຳໄລມັນກະກັບເຂົ້າມາກະໄດ້ໃຫ້ລູກໃຫ້ຜົວກິນເດີພີ່ນ້ອງເດີ. ໂອນກະ ມື້ຄືນນີ້ ພາກັນກິນເຂົ້າກັບລູກຊີ້ນຮອດດອກ ຕົ້ມໝີ່ ແລະ ໃສ່ກິນພີ່ນ້ອງເອີຍ ລູກກໍໄດ້ກິນ ຜົວກໍໄດ້ກິນນຳ. ໂຕ້ຍ ອອໂຕ້ ເຮັດອັນນີ້ແລ້ວກໍເອົາອັນນັ້ນມາເນາະພີ່ນ້ອງ ເຮັດອັນນີ້ແລ້ວ ແລ້ວກໍໝັກອັນນີ້ແລ້ວ ແລ້ວກໍອາບນ້ຳນອນພີ່ນ້ອງເອີຍ. ໂອນກໍເມື່ອຍເພຍ ລູກຊອກລູກຊີ້ນວ່າຊິຈ້າມມັນງ່າຍ ຢ່າມັນວ່າ ມັນງ່າຍໆ ນີ້ລູກຊີ້ນຄ່ະ ມີແຕ່ສຽບໆ ຊື່ໆ ວ່າ ມື້ອື່ນຈຶ່ງເຮັດ. ເພື່ອເຮັດອັນນີ້ແລ້ວເຂົ້າໄປກະ ລູກຜົວກະນອນປະແຫຼະພີ່ນ້ອງເອີຍ ຫຼັບປະແຫຼະ ຮອດບໍ່ໄດ້ເວົ້າ ຮອດບໍ່ໄດ້ລົມອີ່ຫຍັງກັນ. ຄືບ່າວເຕ້ກໍຄືຂ້ອຍຖາມລາວມື້ຄືນນີ້ ລາວກໍຕອບວ່າ ກະຮັກຫັ້ນແຫຼະ ລາວວ່າແນວນີ້ເນາະ ກະຮັກຫັ້ນແຫຼະ ຄັນບໍ່ຮັກຂ້ອຍຊິໄປຫາເງິນບໍ່ ຫາເງິນມາໃຊ້ຄອບຄົວເນາະ ພີ່ນ້ອງເນາະ. ແຕ່ຄວາມໝາຍກໍຄື ຄົນເວົ້າໃນຄລິບໃນຫຍັງ ບໍ່ແມ່ນຫຍັງພີ່ນ້ອງ ເພາະວ່າມັນຊິໄຄຫັ້ນນະ ມັນຊິດີກວ່າ ຄັນຖ້າເວົ້າກັນສອງຕໍ່ ສອງຄົນລົມກັນແລ້ວ ມັນ ຈັກອີ່ຫຍັງພີ່ນ້ອງເອີຍ ມັນຮູ້ສຶກແບບມີການຫງຸດຫງິດ ຮູ້ສຶກຄືຢາກຮ້າຍຫັ້ນນະ ລົມກັນ ຮອດ ເຮົາຈຶ່ງຖາມລາວໄດ້ວ່າຊັ້ນຊະ ເວົ້າລາວໄດ້ແດ່ ເວລາລາວມາຖ່າຍຂອກຖ່າຍຄລິບນຳແດ່ ຖ່າຍໂລດ ເຈົ້າເຮັດໂລດກັບລູກລາວບໍ. ກິນເຂົ້າກິນໂລດ ກິນຖ່າຍກັບລູກໂລດ. ຂ້ອຍກໍວ່າ ລາວມາພໍດີເອີ້ນເລີຍ ເອີ້ນລາວມາເຂົ້າຄລິບນຳ ຖາມລາວເລີຍ. ແຕ່ຂ້າຂ້ອຍເຮັດຄລິບມານີ້ ກໍຮູ້ສຶກວ່າລາວແບບໃຈເຢັນລົງ ການເວົ້າການຈາທີ່ຫງຸດຫງິດໃສ່ເຮົາກໍຄືວ່າບໍ່ປານໃດ ເພາະວ່າອ້ວນຊິເວົ້າຄຳນີ້ໃສ່ລາວຕະຫຼອດເລີຍ ຢ້ຳ ເພາະບອກວ່າຊິເຮັດອີ່ຫຍັງລົງໄປກໍຂໍໃຫ້ແຕ່ວ່າໃຫ້ຄິດເຖິງລູກເຖິງເມຍຫຼາຍໆ ຂ້ອຍເວົ້າ ຂ້ອຍບອກລາວເນາະ. ຄັນເຮັດຜິດຫຍັງບໍ່ສັດບໍ່ຊື່ຕໍ່ລູກຕໍ່ເມຍກະ ຫັນມາກະຍັງບໍ່ສາຍຫັ້ນນະ ຫັນມາໃສ່ລູກໃສ່ເມຍ ອວຍມາຫາລູກຫາເມຍ ກັບມາຖອຍຊະ ຄັນວ່າມີຫັ້ນນະ ຄັນວ່າມີຜູ້ແສບຜູ້ສາວກະຖອຍອອກມາ ຍັງບໍ່ສາຍ ຕອນທີ່ຍັງຈັບບໍ່ໄດ້ ຍັງບໍ່ສາຍ. ຂ້ອຍຊິເວົ້າຄຳນີ້ຕະຫຼອດ ຄັນບໍ່ມີແລ້ວກະແລ້ວໄປ ຊິໂທດເຮົາກະໂທດເຮົາບໍ່ໄດ້ ເພາະວ່າພຶດຕິກຳຂອງລາວປ່ຽນໃຫ້ເຮົາສົງໄສເອງ ລາວເຮັດໃຫ້ເຮົາສົງໄສລາວເອງ ລາວເຮັດໃຫ້ເຮົາລະແວງກັບລາວເອງ. ຄັນເວລາລາວບໍ່ມານອນເຮືອນ ລາວນອນຢູ່ສະຫວັນ ລາວກະຊິ ອີ່ຫຍັງລູກ ອີ່ຫຍັງ? ໂຕນີ້ແຊ່ແລ້ວພັດເອົາຂຶ້ນມາພີ່ນ້ອງເອີຍ ເອົາຂຶ້ນມາແລ້ວພັດຍັງເຮັດຫັ້ນເຮັດນີ້ຢູ່ບາດນີ້ ແຊ່ນ້ຳ. ແມ່ນຫຍັງບາດນີ້ເບາະ ເບິ່ງດູປະຕູພີ່ນ້ອງເອີຍ ສໍ້ແມ່ນຫຍັງລູກ? ຫາ ສໍ້ກວ່າເຮີ້ຍ. ມີຄວາມສົນໃຈນຳລູກນຳເຕົ້າຫຼາຍຂຶ້ນເນາະ. ລູກແອບກະຍົວະເອົາ ແຕ່ກ່ອນ ໂອ້ຍ ລູກແອບກະຮ້າຍ ຮ້າຍມັນໝູໂຕ. ຢູ່ນຳແມ່ ແມ່ຮ້າຍແມ່ຕີກະຍັງພໍແຮງລະ. ພໍ່ມາຮ້າຍຢູ່. ອັນນີ້ ຢ່າເຮັດກວ່າເຮີ້ຍ ຢ່າເຮັດ. ລາວວ່າຢ່າຫາເລື່ອງເວົ້າ ລາວບອກຂ້ອຍ ຢ່າຫາເລື່ອງເວົ້າ. ລາວບໍ່ຄ່ອຍເວົ້າປານໃດພີ່ນ້ອງ ບ່າວເຕ້ລາວຊິຟັງ ລາວຊິຊຶ້ງຟັງ ແລ້ວກະຄັນລາວເລີ່ມແບບບໍ່ເຂົ້າຫູລາວແລ້ວ ລາວກະຊິຍ່າງໜີແບບບໍ່ຟັງເຮົາ ປະມານນີ້. ຊັ້ນກະຕອບເຮົາ ຕອບຄຳເຈັບໆ ຊີ້. ລາວວ່າເຈົ້ານະຫາເລື່ອງ ເພາະຂ້ອຍ ບ່າວເຕ້ລາວກໍວ່າອຸ່ນນະຫາເລື່ອງ ເວົ້າໃຫ້ລາວໂນ່ນນີ້ນັ້ນ ພີ່ນ້ອງເອີຍ ວ່າຂ້ອຍນະຫາເລື່ອງຈັ່ງຊັ້ນຈັ່ງຊີ້. ຂ້ອຍກໍຮັກຄອບຮັກຄົວ ຮັກລູກຮັກເມຍຫັ້ນແຫຼະ ຂ້ອຍກໍເລີຍວ່າ ຂ້ອຍບໍ່ໄດ້ຫາເລື່ອງ ຄວາມໝາຍຂອງຂ້ອຍນະ ຂ້ອຍສົງໄສ ຂ້ອຍວ່າແນວນີ້ ອຸ່ນນະສົງໄສລາວ ພຶດຕິກຳຂອງລາວນະປ່ຽນໄປ ໜຶ່ງ ຄຳເວົ້າຄຳຈາ ສອງ ເລື່ອງການໂທຫາເມຍເນາະ ພີ່ນ້ອງເນາະ ການໂທຫາເມຍນີ້ ຄຳເວົ້າຄຳຈານີ້ຊິບໍ່ຄືເກົ່າ ບອກມັນນະ ເຈົ້າຊິມາໂທດຂ້ອຍກໍບໍ່ໄດ້ ເຈົ້າຕ້ອງຄິດວ່າເຈົ້ານະ ແຕ່ກີ້ເຈົ້າເປັນຄົນແນວໃດແບບໃດ ແລ້ວເຈົ້າ ດຽວນີ້ເຈົ້າເປັນແນວໃດ ເຈົ້າກໍຕ້ອງສັງເກດເບິ່ງຕົວເອງນຳພຸ້ນນະ. ຈາກການທີ່ໂທຫາລູກມື້ໜຶ່ງຫ້າຫົກເທື່ອ 10 ເທື່ອ ໂທຢູ່ບໍ່ເທື່ອໜຶ່ງສອງເທື່ອ ຫຼືວ່າບໍ່ໂທເລີຍຈັ່ງຊີ້ ມັນກໍສົງໄສລະຄົນເຮົາ. ຄືຂ້ອຍຖາມລາວມື້ຄືນນີ້ແຫຼະ ລາວກໍວ່າຮັກ ຮັກຂ້ອຍນະ ຮັກຫັ້ນແຫຼະ ໃຜຊິບໍ່ຮັກ ຮັກ. ໄປຫຼິ້ນກອງຜູ້ຊາຍ ຫຼິ້ນກອງຜູ້ຊາຍນ້ອງອໍໂຕ້ ປ່ອຍໄປປະໄປຊັ້ນລະພີ່ນ້ອງເອີຍ ອຸ່ນກໍໄດ້ ລູກກໍໄດ້ ບາດແລ້ວຈຶ່ງອະນາໄມເອົາ ມ້ຽນເອົາ ຢ້ານແຕ່ລູກເປື້ອນ ກົວແຕ່ລູກບໍ່ໄດ້ເຮັດຫຍັງ ເຄື່ອງຂາຍກໍບໍ່ໄດ້ເຮັດ ຄລິບກໍບໍ່ໄດ້ເຮັດພີ່ນ້ອງເອີຍ. ຄັນຮັກຂ້ອຍກໍຢ່າໃຫ້ຂ້ອຍຄິດນຳຫຼາຍ ອຸ່ນວ່າແນວນີ້ ຂ້ອຍເມື່ອຍໜຶ່ງມາ ຈັກອັນໃດຢາກເຮັດຄລິບແດ່ ຈັກອັນໃດຢາກເຮັດເຄື່ອງຂາຍແດ່ ຈັກອັນໃດວຽກເຮືອນວຽກຊານ ອຸ່ນວ່າ ລູກເຕົ້າກໍຢາກເອົາ ຢາກເບິ່ງ ຢ່າໃຫ້ຂ້ອຍມາຄິດນຳເຈົ້າອີກ. ເຈົ້າຮັກຂ້ອຍກໍເຈົ້າຕ້ອງຄິດເຫັນໃຈຂ້ອຍນຳ. ຄັນວ່າມີຜູ້ໃໝ່ກໍໃຫ້ບອກ ໃຫ້ບອກກັນຕົງໆໂລດ ບໍ່ໃຫ້ປິດບັງ ອຸ່ນວ່າ ຫຼືວ່າເຈົ້າມີຄົນລົມບໍ່ ເຈົ້າລົມບໍ່ ເຈົ້າມີບໍ່ ບອກຂ້ອຍດີໆກໍໄດ້ ຂ້ອຍບໍ່ຮ້າຍບໍ່ຍາກ ອຸ່ນວ່ານະ. ໄປຂາຍເຄື່ອງມັນກໍດີແນວໜຶ່ງພີ່ນ້ອງເອີຍ ດີທີ່ຕົງວ່າ ເຮົາບໍ່ໄດ້ຄິດຫຼາຍ ເຮົາບໍ່ອຸກຫຼາຍ ເຮົາຢູ່ເຮືອນແລ້ວ ເຮົາບໍ່ໄດ້ເວົ້າໄດ້ຫຍັງກັບໃຜ ຢູ່ເຮັດວຽກເຮືອນວຽກຊານແລ້ວກໍຢູ່ແຕ່ກັບລູກຈັ່ງຊີ້ນະ ຢູ່ແຕ່ກັບລູກກັບເຕົ້າ ແລ້ວກໍຄິດເລື່ອງຫັ້ນເລື່ອງນີ້ ຄິດລະຫວາດລະແວງຜົວແດ່. ຄັນບໍ່ໃຫ້ໄປຫາ ພັດຈັກແນວໃດ ມັນຕ້ອງໄປຫາແຫຼະ ອີ່ຫຍັງມັນຊິເກີດກໍເກີດ ແນວອີ່ຫຍັງມັນຊິເປັນກໍໃຫ້ມັນເປັນ ພີ່ນ້ອງເອີຍ. ຄັນວ່າເຂົາເປັນນອກມົກນອກໃຈເຮົາມີອີ່ຫຼີກໍ ເຮົາກໍຕ້ອງຍອມຮັບຄວາມເປັນຈິງວ່າສິ່ງທີ່ມັນເກີດຂຶ້ນແລ້ວ ມັນເປັນແລ້ວ ເຮົາກໍຕ້ອງຮູ້ແບບວ່າ ປ່ອຍວາງ. ຫຼາຍຄົນທີ່ເປັນທຸກກໍຄືໂຕ ຜູ້ຊາຍເຂົາ ອັນ ໜ້າຊິແມ່ນຢູ່ ເຂົາເຮັດວຽກເຂົາກໍເມື່ອຍ ເມື່ອຍ ແຕ່ວ່າເຂົາບໍ່ໄດ້ມາຄິດແບບຫຼາຍຄືເຮົານະ ເຂົາບໍ່ມາຄິດນ້ອຍຄິດໃຫຍ່ຄືເຮົາ ມີແຕ່ເຮົານີ້ແຫຼະ. ຍັງບໍ່ໄດ້ແລ້ວງ່າຍພີ່ນ້ອງເອີຍ ແລ້ວຕົວນີ້ກໍເອົາລູກຊີ້ນມານັ່ງສຽບ ແລ້ວກໍລ້າງຜັກລ້າງໝີ່ ແລ້ວກໍຫາອາບນ້ຳອາບໃນແລ້ວບັດນີ້ ອາບນ້ຳອາບໃນແລ້ວກໍກຽມຂາຍເຄື່ອງ. ແມ່ນ້ອຍຫັ້ນ ກໍລາວໄດ້ຫຍັງມາຂາຍມື້ນີ້ພີ່ນ້ອງ ພີ່ນ້ອງ. ໄປ ໂຕເອີຍ ບໍ່ຫຼິ້ນນະລູກເດີ ບໍ່ດື້ລູກເດີ. ຂາຍໄປມື້ລະ 2 ໂລ ລູກຊີ້ນມື້ລະ 2 ໂລ ຮອດດອກມື້ລະ 2 ໂລ. ະໜາດເຮັດເທົ່ານີ້ກໍຍັງເພື່ອຊິແລ້ວເດ້ພີ່ນ້ອງເອີຍ. ຂະໜາດຈ້າມຫົວໃຈງ່າຍໆເດ້ນີ້ ມັນບໍ່ໄດ້ຍາກເດ້ນີ້ພີ່ນ້ອງ ມັນຍັງຊ້ານະ ຈ້າມເອັນແຮງຊ້າພີ່ນ້ອງເອີຍ. ໝູ່ອົ່ນຈຶ່ງບໍ່ເອົາມາຂາຍ ເພາະວ່າໂຕມັນຍາກພີ່ນ້ອງ ອົ່ນນີ້ນະ ລູກນ້ອຍແດ່ ຍາກ ຄິດກໍຢາກເຮັດແດ່ ບັດຈ້າມເອັນມັນຕ້ອງອັນນັ້ນໃດ ຕ້ອງໃຊ້ເວລາ ເພາະມັນຈ້າມ ມັນຊິເປັນເອັນເນາະ ມັນຊິຈ້າມຍາກແດ່. ເລີຍເອົາແບບນີ້ແຫຼະນີ້ ຂາຍໄປ. ໄປເບິ່ງຕູບໄກ່ມື້ເຊົ້ານີ້ກໍບໍ່ມີ ບໍ່ເຫັນພີ່ນ້ອງເອີຍ. ເຂົາຢາກໃຫ້ສັ່ງເອົາ ບັດນີ້ສັ່ງ ພັດເຂົາຢາກໃຫ້ສັ່ງຫຼາຍ ບັດນີ້ເຮົາພັດຢາກຊື້ແບບດ້າມຖົງດ້າມເທັງນີ້ນະ ມາຈ້າມຂາຍລອງເບິ່ງຊື່ໆ. ແລ້ວກໍເອົາອັນລູກຊີ້ນຮອດດອກ ແບບເອົາແນວຢ່າງລະໜ້ອຍລະໜ້ອຍຫັ້ນນະ. ອັນນີ້ເພິ່ນຢາກໃຫ້ເຮົາສັ່ງມາຫຼາຍໆ ແບບນີ້ເຮົາກໍຢາກເອົາເງິນໄປຊື້ໂຕອື່ນແບບຊີ້. ຜູ້ລ້າງໝໍ້ລ້າງແມ່ກໍມີ. ຫ້າມ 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 ຫ້າມ. ໝໍ້ງານແລ້ວບັດ. ໄປແລ້ວເດີພີ່ນ້ອງເດີ ຄລິບນີ້ເດີ ພໍ້ກັນຄລິບໜ້າພີ່ນ້ອງເອີຍ. ຂອບມຸກຂອບໃຈ FC ມາທຸກຜູ້ທຸກຄົນທີ່ເປັນຫ່ວງເປັນໃຍເດີພີ່ນ້ອງເດີ. ຂອບຄຸນທຸກກຳລັງໃຈ ທຸກຄຳຄອມເມັນພີ່ນ້ອງ. ອົ່ນກໍຂໍໃຫ້ FC ມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງເດີ. ຂໍສຸຂະພາບຮ່າງກາຍແຂງແຮງພີ່ນ້ອງເອີຍ. ຫວຍລວຍເບີ ເດີນທາງໄປໃຫ້ຕະຫຼອດປອດໄພ ເຊັ່ນກັນທີ່ FC ເພິ່ນໃຫ້ພອນໃຫ້ອົ່ນແຫຼະພີ່ນ້ອງເອີຍ. FC ກໍເຊັ່ນກັນ ໃຫ້ມີແຕ່ຄວາມສຸກພີ່ນ້ອງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າ. ລາແລ້ວພີ່ນ້ອງ ຄລິບນີ້ກໍໄດ້ຈ້າມເອັນໄປນຳ ເວົ້າເລື່ອງບ່າວເຕ້ເນາະພີ່ນ້ອງເນາະ ເລື່ອງຜົວຫັ້ນແຫຼະ. ໄປແລ້ວພີ່ນ້ອງ ລູກກໍເລີ່ມສໍ້ແລ້ວ.